ໝູ່ຜູ້ຢູ່ນຳມຶງຢູ່ບໍ່? ດີແລະເຫດຜົນທີ່ວ່າພາກັນກິນຄໍລາເຈນ ສຸດທ້າຍແລ້ວເປັນຈັ່ງໃດ? ສຸດທ້າຍແລ້ວເມົາເດົາເບິດຄືນທຸກຄົນເອີຍ. ຂະໜາດເປັນໄວລຸ້ນ ເປັນໄວໜຸ່ມຢູ່ ຍັງພາກັນໄປລອງຄໍລາເຈນ ເປັນຈັ່ງໃດລະ? ສຸດທ້າຍກໍໄປຫາໝໍຄືເກົ່າ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ມື້ນີ້ເນາະ ອອນຈະມາເວົ້າເຖິງເລື່ອງລາວສອງເລື່ອງລາວ. ເລື່ອງລາວໜຶ່ງກໍຄືສາວລາວທີ່ໄປກິນຄໍລາເຈນແລ້ວຊັອກກັບທີ່ເນາະ ຕ້ອງໄດ້ພາກັນຫາມໄປສົ່ງໂຮງບານ ເພາະທັງໝໍທັງພະຍາບານກໍພາກັນເອົາບໍ່ຢູ່ເນາະ ເພາະວ່າເດົາເບິດຄືນ. ອີກເລື່ອງລາວໜຶ່ງກໍຕຳຫຼວດໄທລວບສາວລາວຄາດ່ານ ເພາະວ່າຂົນຄໍລາເຈນເຂົ້າມາປະເທດໄທນັ້ນເອງນະຄະທຸກຄົນຄະ. ນີ້ເລື່ອງລາວແລກ ດຽວອອນຈະເລົ່າໃຫ້ສູ່ຟັງເນາະ. ຄືເລື່ອງລາວນີ້ກໍຄື ເດັກໆໄວລຸ້ນນະຕອນນີ້ເນາະ ປັດຈຸບັນນີ້ ໂອ້ໂຫ ພາກັນຢາກຮູ້ ຢາກລອງ ຢາກເຮັດ ຢາກເຫັນ ຢາກເຮັດທຸກສິ່ງທຸກຢ່າງ. ສຸດທ້າຍບໍ່ວ່າຈະເປັນຕົວເອງກິນ ຫຼືວ່າຄົນອື່ນໃຫ້ກິນເນາະ ກໍບໍ່ຄວນເດັດຂາດ. ເພາະວ່າເນາະ ເພາະວ່າຫຍັງ? ເພາະວ່າຜົນທີ່ຕາມມາຄືແບບນີ້ແຫຼະເນາະ ຊັອກ ຊັອກ ບາງຄົນເຖິງຂັ້ນເສຍຊີວິດທຸກຄົນເອີຍ. ພາກັນເອົານ້ຳເອົາຫຍັງງຸ້ມກັນ ສຸດທ້າຍໃຜທີ່ວ່າເສຍໃຈທີ່ສຸດ? ສຸດທ້າຍກໍຄືຄອບຄົວ ພໍ່ແມ່ນີ້ແຫຼະທີ່ຈະເສຍໃຈທີ່ສຸດ. ພໍ່ແມ່ນີ້ແຫຼະທີ່ຈະເສຍໃຈທີ່ສຸດ ເພາະວ່າເນາະ ເຈົ້າໄປເຮັດແລ້ວບໍ່ຄຳນຶງເຖິງເຫດມັນຈະຕາມມາ ກໍຄືຜົນລັບທີ່ຈະຕາມມານັ້ນເອງເນາະ. ບາງຄົນກໍຢາກລອງ ບາງຄົນກໍ ເອີຍ ໝູ່ຄູ່ຊວນ ໂອ້ຍ ລອງນະເຮີ້ຍ ຈັ່ງຊັ້ນຈັ່ງຊີ້. ຄືຕອນນີ້ຫາ ອອນບອກເລີຍວ່າຢູ່ບ້ານເມືອງຢູ່ລາວເຮົາ ຄືເດັກນ້ອຍລຸ້ນປະມານນີ້ເລີຍ ກຳລັງໃຫຍ່ ກຳລັງຢາກຮູ້ ກຳລັງຢາກລອງ ກຳລັງຢາກເຫັນ. ພໍ່ແມ່ເວົ້າອີ່ຫຍັງກໍບໍ່ພາກັນຟັງ ພໍ່ແມ່ຈົ່ມອີ່ຫຍັງກໍບໍ່ຟັງໃສ່ຫູເລີຍທຸກຄົນຄະ. ພໍ່ແມ່ຈົນບາງຄົນກໍຈົນແບບ ເວົ້າງ່າຍຄືຈົນຍອມແລ້ວວ່າ ໂອ້ຍ ແບບມັນເກີນໄປ ລູກເຮົາອີ່ຫຍັງປະມານນີ້ ຄືບໍ່ຟັງພໍ່ແມ່ເລີຍ. ກໍບໍ່ແຕກຕ່າງກັບຄົນນີ້ລະ ເຄສຄົນນີ້ເນາະ ເຄສຄົນນີ້ນີ້ແຫຼະ ໄປກິນແລ້ວໄປຊັອກໄປເດົາເບິດຄືນ. ພໍບັດນີ້ກໍໄປຫາມສົ່ງໂຮງພະຍາບານ ໂຮງໝໍໂຮງຫຍັງກໍແທບຈະເອົາບໍ່ຢູ່. ສຸດທ້າຍກໍໄດ້ໄປຫາໝໍຄືເກົ່າ. ບາງຄົນວ່າ ໂອ້ຍ ແຄ່ລອງຊື່ໆ ບໍ່ເປັນຫຍັງດອກ ໂອ້ຍ ແຄ່ນິດໆໜ້ອຍໆເອງ ລອງເບິ່ງນາ. ບາງຄົນກໍເຕັມໃຈລອງ ບາງຄົນກໍໝູ່ຄູ່ບັງຄັບໃຫ້ລອງເນາະ. ຖ້າມີໝູ່ຄູ່ຊົ່ວໆນະ ຄືອອນບອກນ້ອງນຸ່ງບອກເລີຍວ່າ ເລີກຄົບມັນໄປຊະ ໝູ່ພາໄປຫຼິ້ນໄປກິນແບບນັ້ນເນາະ ໝູ່ແຕ່ພາກັນໄປຕົກນະລົກແບບນັ້ນເນາະ. ໝູ່ທີ່ດີໆ ຄືໝູ່ທີ່ພາໄປເຮັດໄປສ້າງ ໄປຫາເງິນຫາຄຳ ໄປຫາເຮັດຫາສ້າງ ເຮັດເຮືອນເຮັດຫຍັງຊ່ອຍຄົນອື່ນ. ບໍ່ແມ່ນວັນໆ ຊິແບບ ນານໆນະກິນໄດ້ ແຕ່ວ່າບໍ່ຄວນຈະບ່ອຍຂະໜາດນີ້ເນາະ. ຄືບ່ອຍຕອນນີ້ຫາ ໂອ້ ຢູ່ຍາກແລ້ວທຸກຄົນເອີຍ. ບ້ານເມືອງລາວເຮົາຄືຢູ່ຍາກແລ້ວເນາະ. ລູກເລັກແບບຄົນໃດທີ່ມີລູກມີຫຼານນີ້ ໂອ້ຍ ເວົ້າຫຍັງກໍບໍ່ຟັງ ຢາກກັນພາກັນລອງ ຢາກພາກັນປາຕີ້ ບໍ່ວ່າຈະເປັນປາຕີ້ເຈນບໍ ປາຕີ້ອີ່ຫຍັງ ໂຄລາເຈນບໍ ປາຕີ້ແບບນ້ຳກະທ່ອມບໍ ໂອ້ ສາລະພັດເລີຍທຸກຄົນຄະ. ຢູ່ບ້ານນະ ບາງຄົນອາດຈະແບບເຖິງຂັ້ນແບບເປັນສິ່ງອັນ ເປັນຢາມ້າຢາຫຍັງອີ່ຫຍັງປະມານນັ້ນແຫຼະ. ອອນກໍບໍ່ແນ່ໃຈຄືກັນນະທຸກຄົນຄະ ເພາະວ່າພວກອອນນະບໍ່ໄດ້ຢູ່ໃນຈຸດໆນັ້ນ. ແຕ່ທີ່ສຳຄັນກໍຄືເວົ້າແຫຼະທຸກຄົນຄະ ເວົ້າຈົນປາກປຽກນ້ຳລາຍແຫຼວ ເຂົາກໍບໍ່ຟັງພວກນີ້ນະ ເພາະວ່າເຂົາເອົາໝູ່ມາກກວ່າຄົນປັດຈຸບັນນີ້ເນາະ. ເຂົາເອົາໝູ່ເອົາຄູ່ມາກກວ່າ ບໍ່ເອົາເອື້ອຍ ບໍ່ເອົານ້ອງ ບໍ່ເອົາພໍ່ແມ່ ບໍ່ຟັງເນາະ ພໍ່ແມ່ບໍ່ຟັງ ເອົາແຕ່ໝູ່ແຕ່ຄູ່ ໝູ່ຄູ່ໂທກິ້ງດຽວໄປແລ້ວ ພໍ່ແມ່ໂທຕາມຈົນເທົ່າໃດສາຍກໍບໍ່ເຄີຍຮັບ. ສຸດທ້າຍກໍໃຜແຫຼະ ຍາມເຈັບຍາມເປັນ ຍາມເຈັບຍາມເປັນກໍມີແຕ່ພໍ່ແມ່ແຫຼະເນາະ ແລ້ວກໍອ້າຍເອື້ອຍນ້ອງແຫຼະທີ່ເອົາ ແມ່ນບໍ່ລະທຸກຄົນຄະ? ເຫັນແລ້ວໜ້າເສົ້າໃຈເນາະ ວ່າອະນາຄົດຈັກຊິເປັນແນວໃດ. ພາກັນກິນທ່ອມກິນເຈນແບບນີ້ເປັນວ່າຫຼິ້ນເລີຍແຕ່ລະຄົນ. ຄົນດີກໍດີໄປທຸກຄົນ ຄົນຊົ່ວກໍຊົ່ວໄປແຫຼະທຸກຄົນຄະ. ແລະອີກເລື່ອງລາວໜຶ່ງເນາະ ເລື່ອງລາວໜຶ່ງກໍຄືລວບຄາ ອີກເລື່ອງລາວໜຶ່ງກໍຄື ລວບຄາດ່ານໜອງຄາຍ ສາວລາວຊຸກແຮັບປີ້ວໍເຕີໃນກະເປົາ ໃນກະເປົາຖື ລອບຂົນຂ້າມໂຂງໄມ່ລອດສາຍຕາເຈົ້າໜ້າທີ່ ເມື່ອວັນທີ 13 ເມສາ ບໍລິເວນໜ້າອາຄານໂດຍສານຝັ່ງຂາເຂົ້າດ່ານພົມແດນໜອງຄາຍ ສະພານມິດຕະພາບໄທລາວແຫ່ງທີ 1 ຈັງຫວັດໜອງຄາຍ. ຮອງຜູ້ວ່າລາຊະການຈັງຫວັດໜອງຄາຍ ພ້ອມດ້ວຍນາຍສົມຈິດ ຈິດສົມນຶກ ຜູ້ອຳນວຍການສ່ວນບໍລິຫານສຸລະກາກອນ 1. ຮ່ວມກັນຖະແຫຼງຂ່າວຈັບກຸມຍິງສາວຊາວລາວອາຍຸ 21 ປີ ພ້ອມຂອງກາງຢາເສບຕິດໃຫ້ໂທດປະເພດໜຶ່ງຊະນິດ ຈຳນວນ 40 ຊອງ ນ້ຳໜັກລວມປະມານ 3,000 ກຣາມ ມູນຄ່າປະມານ 80,000 ບາດເນາະທຸກຄົນ. ໂອ້ ການຈັບກຸມຄັ້ງນີ້ສືບເນື່ອງຈາກເມື່ອວານເວລາປະມານບ່າຍໂມງ 30 ວັນທີ 12 ເມສາ ຜູ້ຕ້ອງຫາໄດ້ເດີນທາງເຂົ້າໃນລາຊະອານາຈັກຜ່ານພົມແດນໜອງຄາຍ ໂດຍໃຊ້ບໍລິການລົດໂດຍສານລະຫວ່າງປະຈຳສະພານມິດຕະພາບໄທລາວແຫ່ງທີ 1. ເມື່ອລົດເຖິງຈຸດຕວດ, ຜູ້ຕ້ອງຫາໄດ້ລົງຈາກລົດ ແລະ ເດີນທາງຜ່ານຊ່ອງຜູ້ໂດຍສານຂາເຂົ້າ ເພື່ອນຳສຳພາລະຜ່ານເຄື່ອງເອັກຊະເຣຂອງກົມສຸນລະກາກອນ. ເຈົ້າໜ້າທີ່ກົມສຸນລະກາກອນສັງເກດເຫັນພາບຕ້ອງສົງໄສໃນກະເປົາຖື ຈຶ່ງສະແດງຕົວຂໍທຳການຕວດຄົ້ນຢ່າງລະອຽດ, ພົບວັດຖຸຕ້ອງສົງໄສຈຳນວນ 34 ຫີບຫໍ່ ພາຍໃນບັນຈຸເກຣດສີຂາວ. ຈາກນັ້ນໄດ້ຕວດຄົ້ນຮ່າງກາຍເພີ່ມເຕີມ, ພົບຊຸກຊ້ອນວັດຖຸຕ້ອງສົງໄສບໍລິເວນດ້ານໃນກາງເກງ ດ້ານໜ້າອີກຫົກຫີບຫໍ່, ລວມທັງໝົດ 40 ຫີບຫໍ່. ຈາກການຕວດສອບຢືນຢັນພົບເປັນຢາເສບຕິດຕ້ອງໂທດປະເພດໜຶ່ງຊະນິດ, ນ້ຳໜັກລວມປະມານ 30 ກຣາມ. ເຈົ້າໜ້າທີ່ຈຶ່ງຄວບຄຸມຕົວຜູ້ຕ້ອງຫາພ້ອມຂອງກາງ ສົ່ງພະນັກງານສອບສວນດຳເນີນຄະດີຕາມກົດໝາຍ ພ້ອມຂະຫຍາຍຜົນເຖິງເຄືອຂ່າຍທີ່ກ່ຽວຂ້ອງຕໍ່ໄປ. ໂອ້ ສຸດທ້າຍກໍໄດ້ລວບສາວລາວຄົນນີ້ອາຍຸ 21 ປີ ກໍຍັງໃຈກ້າຂົນສິ່ງຜິດກົດໝາຍ ນັ້ນກໍຄືຢາເສບຕິດເຂົ້າມາໃນປະເທດໄທ. ໂອ້ໂຫ ອອນບອກແລ້ວວ່າຜູ້ໃດຊິຄິດຂົນສິ່ງຜິດກົດໝາຍເຂົ້າມາໃນປະເທດໄທ ບໍ່ລອດເຈົ້າໜ້າທີ່ຝັ່ງໄທແນ່ນອນ. ບອກເລີຍວ່າຕ້ອງຂໍຊື່ນຊົມເຈົ້າໜ້າທີ່ຝັ່ງໄທຫຼາຍໆເນາະ, ທັງການສອດແນມ ແລະ ສາຍຕາເນາະ. ໂອ້ ເຂົາສຽບຄົມ ເຂົາມອງຂາດທະລຸປຸໂປ່ງ ແລ້ວສິ່ງສຳຄັນກໍຄື ເຄື່ອງມືເຂົາມັນທັນສະໄໝສຸດໆເນາະ, ບໍ່ວ່າເຈົ້າຈະຂົນອີ່ຫຍັງມາ ແມ້ແຕ່ນິດດຽວກໍບໍ່ໄດ້, ສິ່ງທີ່ມັນຜິດກົດໝາຍ ສິ່ງທີ່ເຂົາຕ້ອງຫ້າມເນາະ ເຂົາກໍເຫັນຢູ່ແລ້ວ ເພາະວ່າເຂົາມີເຄື່ອງເອັກຊະເຣເນາະ, ຂະໜາດຮ່າງກາຍເຮົາ ເຂົາຍັງຮູ້ເລີຍວ່າມີຫຍັງ ມີຫຍັງແດ່. ເຈົ້າຊິຊຸກຊ້ອນບໍ່ໄດ້ເດີສາວເອີຍ, ເຈົ້າຄິດໃຫ້ຖີ່ຖ້ວນ. ບ້ານເຂົາມັນບໍ່ຄືບ້ານເຮົາເດີ ຈະບອກໃຫ້ເດີເນາະ, ເຄື່ອງມືເຂົາມັນທັນສະໄໝຂະໜາດໃດເນາະ. ອອນບອກເລີຍວ່າທີ່ຜ່ານມາຄືອອນເຫັນນະ ຕອນໃດທີ່ວ່າສາວລາວອາຍຸ 16 ປີເນາະ ທີ່ວ່າຂົນອີ່ຫຍັງ ໂຄລາເຈນມາເຊື່ອງຊຸກຊ້ອນໃນກະສອບເຂົ້າສານເນາະ, ກະສອບເຂົ້າສານມາໃນລົດໂດຍສານເນາະ, ເຂົາກໍຕວດສອບເບິດແຫຼະເນາະທຸກຄົນ. ເຂົາບໍ່ຕ້ອງແງ່ ເຂົາບໍ່ຕ້ອງຫຍັງ ເຂົາແຄ່ໃສ່ເຄື່ອງ ບໍ່ໃສ່ເຄື່ອງກໍສາຍຕາເຂົາມັນຄົມ, ເຂົາຮູ້ວ່າ ໂອ້ຍ ຜູ້ນັ້ນຜູ້ນີ້ມີພິລຸດເດີ, ຜູ້ນັ້ນຜູ້ນີ້ຕ້ອງຖືອັນນັ້ນແນ່ນອນ, ສິ່ງຜິດກົດໝາຍແນ່ນອນ. ຄືສາວລາວອາຍຸ 16 ປີຫັ້ນແຫຼະ ທີ່ວ່າຖືກຕັດອະນາຄົດເນາະ, ຄິດວ່າຊິເອົາມາປາຕີ້ ມາຕີກັນກັບໝູ່ຄູ່ຢູ່ໄທບໍ ຫຼືວ່າເອົາມາຂາຍຕໍ່ລາຄາແພງບໍ? ອອນກໍບໍ່ຮູ້ ບໍ່ແນ່ໃຈຄືກັນເນາະ. ສຸດທ້າຍກໍຖືກລວບເນາະ, ອາຍຸ 16 ປີກໍຍັງກ້າເອົາສິ່ງເສບຕິດເຂົ້າມາປະເທດໄທ. ໂອ້ຍ ນາງເອີຍ ອັນນະວ່າອາຍຸ 16 ອັນນີ້ອາຍຸ 21 ປີເນາະ, ເອົາສິ່ງເສບຕິດມາປະມານ ລວມແລ້ວປະມານ 3,000 ກຣາມເນາະ. ໂຄລາເຈນນັ້ນແຫຼະ ທີ່ບ້ານອອນເຂົາເອີ້ນນັ້ນແຫຼະທຸກຄົນຄ່ະ, ມັນລະບາດເນາະ, ກໍເລີຍຄິດວ່າເອົາມາປະເທດໄທຄືຊິສະບາຍໆແລ້ວເນາະ. ໂອ້ຍ ເຈົ້າຄິດຜິດແລ້ວຈ້າ, ເຈົ້າໜ້າທີ່ຝັ່ງໄທເຂົາເກັ່ງເນາະ, ເຂົາໄຫວພິບດີ, ເຄື່ອງມືເຂົາມັນທັນສະໄໝ. ເຈົ້າຢ່າຄິດແມ້ຈະເອົາເສດສ່ຽວອີ່ຫຍັງທີ່ມັນຜິດກົດໝາຍເຂົ້າມາໃນປະເທດໄທເດັດຂາດເດີຈ້າ, ບອກໄວ້ເລີຍແຄ່ນັ້ນແຫຼະເນາະ, ບອກໄວ້ແຄ່ນັ້ນແຫຼະ. ເຈົ້າຢ່າຄິດເດັດຂາດທີ່ຈະເອົາສິ່ງຜິດກົດໝາຍເຂົ້າມານຳປະເທດໄທ, ບໍ່ວ່າດ່ານໃດດ່ານໃດກໍແລ້ວແຕ່, ເຂົາມີເຄື່ອງທີ່ເອັກຊະເຣ ແບບສະແກນສິ່ງຂອງ ຢ່າງເຊັ່ນພວກອາວຸດພວກຫຍັງເນາະ ເຂົາສະແກນເບິດເນາະ. ເຈົ້າບໍ່ມີທາງທີ່ຈະເອົາມາໄດ້ດອກສາວເອີຍ, ບອກໄວ້ແຄ່ນັ້ນແຫຼະ. ເຖິງຈະເອົາມາເຈົ້າກໍຖືກຈັບ. ນັ້ນແຫຼະທຸກຄົນຄ່ະ, ກໍຕ້ອງຂໍຂອບຄຸນເດີ ທາງເຈົ້າໜ້າທີ່ທາງຝັ່ງໄທເນາະ, ເຮັດງານກັນຢ່າງວ່ອງໄວ ແລະ ເຮັດງານກັນຢ່າງດຸເດືອດ, ເຮັດງານກັນຢ່າງໄຫວພິບດີສຸດໆເນາະ. ອັນນີ້ຄົນຜິດກໍເວົ້າໄປຕາມຜິດເນາະທຸກຄົນ, ກໍແນວເຂົາເຮັດຜິດກົດໝາຍສາວລາວ, ບໍ່ແມ່ນຊິວ່າ ໂອ້ ເຫັນຄົນໃນປະເທດໂຕເອງ, ບໍ່ແມ່ນຊິວ່າອອນຈະເຂົ້າຂ້າງເດີ, ອັນໃດທີ່ມັນບໍ່ແມ່ນກໍບໍ່ເຂົ້າຂ້າງດອກທຸກຄົນ, ເຂົາເຮັດຜິດອີ່ຫຼີແມ່ນບໍ່ລະ? ຢາກລວຍທາງລັດລະມັ້ງເນາະ, ຄືຊິຢາກລວຍທາງລັດ, ບາດນີ້ໄດ້ລວຍສົມໃຈແລ້ວແຫຼະ, ລວຍຢູ່ໃນຮົງກົງໄດ໋ບັດນີ້. ບໍ່ຮູ້ກັນຊິເປັນຈັ່ງໃດເນາະ, ກັບຢູ່ໄທ. ໃຈເດັດອີ່ຫຼີ, ອາຍຸແຄ່ 21 ປີ, ນ້ອຍກວ່າອອນຕັ້ງ 7 ປີ 8 ປີມັ້ງ, ນ້ອຍກວ່າອອນນະ. ຍັງໃຈກ້າອີ່ຫຼີ. ໂອ້ໂຫ ຕາຍໆ. ຍອມອີ່ຫຼີຄົນສະໄໝນີ້ເນາະ. ຄືຊິຄິດແລ້ວວ່າ ໂອ້ຍ ຈັ່ງໃດເຂົາກໍຄືຊິແບບຈັບບໍ່ໄດ້ດອກແລ້ວມັ້ງ ຄວາມຄິດ ໂອ້ຍເນາະ. ອອນຍັງຄິດເລີຍວ່າແບບ ໂອ້ຍ ຢ່າສູ່ເຮັດເດັດຂາດ ເອົາເຂົ້າມາໃນປະເທດໄທນີ້ ບໍ່ແມ່ນຊິແບບໄດ້ງ່າຍໆເດີ. ເອົາຂອງກິນຂອງຢາກເຂົ້າມາໄດ້ຢູ່ ຂອງສິ່ງຜິດກົດໝາຍ ຢ່າງເຊັ່ນເນາະ ປັດຈຸບັນນີ້ເຂົາຫ້າມເອົາເນື້ອງົວ ເນື້ອຄວາຍ ເນື້ອອີ່ຫຍັງ ໜັງງົວ ໜັງຫຍັງເຂົ້າມາໃນປະເທດໄທອະ ເຮົາກໍບໍ່ເອົາມາ ຢ່າງນັ້ນເອງ. ຢາກກິນກໍຊື້ທາງຝັ່ງໄທກິນ ຫຼືຢາກກິນກໍເມືອກິນຢູ່ບ້ານແຄ່ນັ້ນແຫຼະ. ອອນບໍ່ໄດ້ຄິດຫຍັງ ອັນໃດທີ່ເຂົາຫ້າມກໍຄືທຳຕາມເຂົາຊະ ຢ່າສູ່ໄປອັນນັ້ນອັນນີ້ ຜິດກົດໝາຍ ເຂົ້າປະເທດໃດກໍບໍ່ໄດ້ດອກ ອອນບອກແຄ່ນັ້ນແຫຼະເນາະ. ເຂົ້າປະເທດໄທກໍຖືກຈັບຄືກັນນະ ເຂົ້າປະເທດ ບໍ່ໃຫ້ເຂົ້າປະເທດໄທເຖາະ ເຈົ້າໄປໂລດປະເທດຫວຽດນາມ ປະເທດຈີນນະ ເຂົາຊິບໍ່ຈັບເຈົ້າຕິດຄຸກຫົວໂຕ ບອກໄວ້ເລີຍແຄ່ນັ້ນແຫຼະເນາະທຸກຄົນຄ່ະ. ໂອເຄເນາະຄ່ະ ຄລິບນີ້ເນາະ ອອນກະຂໍລາໄປພຽງເທົ່ານີ້ເດີຈ້າ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັບເລື່ອງລາວສອງເລື່ອງລາວນີ້ທີ່ອອນເນາະ ກໍຄືສາວລາວຄົນໜຶ່ງກະກິນຄໍລາເຈນແລ້ວຊັອກເນາະ ເດົາເບິດຄືນ. ອີກຄົນໜຶ່ງກະອາຍຸ 21 ປີ ໃຈກ້າມາກເນາະ ທີ່ຂົນແບບຄໍລາເຈນເຂົ້າມາປະເທດໄທ ແຕ່ກະບໍ່ລອດສາຍຕາເຈົ້າໜ້າທີ່ໄທ. ສຸດຍອດເລີຍ ສຸດຍອດເລີຍ ເຈົ້າໜ້າທີ່ໄທເຂົາທຳງານກັນຢ່າງວ່ອງໄວ ສຽບຄົມອີ່ຫຼີເນາະ ນັບຖືຈິງໆ. ໂອເຄເນາະຄ່ະ ສຳລັບຄລິບນີ້ຂໍໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນຄ່ະ. ສຳລັບຄລິບນີ້ໄປແລ້ວຄ່ະ ສະຫວັດດີຄ່ະ.